ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ທຸກຄົນເດີ ມາພົບພໍ້ກັນຄືເກົ່າເດີພີ່ນ້ອງ. ກະຫ່າງຫາຍໄປດົນເຕີບເນາະ ມື້ນີ້ກະມີຂ່າວຈະມາບອກພໍ່ແມ່ພີ່ນ້ອງ FC ທຸກຄົນເນາະ. ສຳລັບບາງຄົນກໍຊິວ່າສາວລົງຫາຍໄປໃສ ຄືບໍ່ເຫັນລົງຄລິບເນາະຊ່ວງນີ້ນະ. ກະມື້ນີ້ຊິມາແຈ້ງຂ່າວພໍ່ແມ່ພີ່ນ້ອງ FC ໝົດທຸກຄົນເດີ. ຈັກໜ້ອຍສະວ່າສາວລົງຫາຍໄປໄຫນເນຍ ທຳໄມໄມ່ເຫັນລົງຄລິບເລີຍ? ແຈ້ງຂ່າວຫຍັງ? ແຈ້ງຂ່າວຊິເອົາຜົວບໍ່? ແຈ້ງຂ່າວຊິກິນດອງບໍ່? ຄືວ່າແຈ້ງຂ່າວພໍ່ແມ່ພີ່ນ້ອງ ແຈ້ງຂ່າວຫຍັງນໍ? ບໍ່ໄດ້ລົງຄລິບແຕ່ດົນແລ້ວເດ້ພີ່ນ້ອງເອີຍ. ຕຽມໂຕ ເໝືອນຕຽມຈະເຂົ້າພິທີວິວາເລີຍເນາະ. ເວົ້າແລ້ວຕຽມໂຕ ກະຄືທີ່ທຸກຄົນໄດ້ເຫັນໃນສະຕໍຣີຫັ້ນແຫຼະພີ່ນ້ອງ ກະໄປຫາງານທຳ ໄປຫາວຽກເຮັດງານທຳ. ບາງຄົນກະເພິ່ນກະວ່າບໍ່ໄດ້ມາໄທບໍ່? ຄືບໍ່ໄດ້ໄປເດີພີ່ນ້ອງ ເພາະວ່າຢູ່ລາວກະບາງເທື່ອຢ້ານໄດ້ໄປແລ້ວຢ້ານໄດ້ມາເຮັດໄຮ່ໄຖນາອີກຫັ້ນນະ ກໍເລີຍບໍ່ໄດ້ໄປ. ກັບຢູ່ນີ້ກະໄປສະໝັກວຽກແລ້ວພີ່ນ້ອງ ໄປມື້ວັນເທົ່າໃດເດ້ ຈັກວັນທີເທົ່າໃດແຫຼະ ໄປນະ ລືມແຫຼະ. ໄປກັບສາວເຕີຍ. ອັນນີ້ແຫຼະຄືວຽກທີ່ຈະມາແຈ້ງເດີພີ່ນ້ອງ. ໄປກັບສາວເຕີຍມື້ນະ ອັນນີ້ກໍຜ່ານມາຫ້າຫົກມື້ແລ້ວ ເພິ່ນກໍຍັງບໍ່ໂທຢູ່ເນາະ. ໄປສະໝັກວຽກຢູ່ໂຮງງານພີ່ນ້ອງ ຢູ່ທີ່ເຊໂນເນາະ ເຊໂນເມືອງອຸທຸມພອນ. ຊວນສາວແມງປໍແລ້ວເພິ່ນບໍ່ໄປ ບໍ່ມີຜູ້ເອົາລູກເພິ່ນວ່າ. ກະໄດ້ຊວນສາວເຕີຍໄປເປັນໝູ່ ແຕ່ສາວເຕີຍນະເພິ່ນໄດ້ ຂ້ອຍເອງເພິ່ນຍັງບໍ່ໄດ້ ງຶດ. ກະມາແຈ້ງຂ່າວອັນນີ້ແຫຼະພີ່ນ້ອງ ບາງເທື່ອຖືກເພິ່ນໂທແລະ ຂ້ອຍກໍຊິໄປວຽກ ແລ້ວກໍຄືຊິບໍ່ໄດ້ເຮັດຄລິບຫັ້ນນະ ກໍຄືຊິແບບບັດຂ້ອຍວ່າງ ຫຼືວ່າແບບຂ້ອຍມຶ ເອົ້າ ຢ້ານມັນເມື່ອຍກັບວຽກ ແລ້ວກໍຢ້ານວ່າບໍ່ໄດ້ເຮັດຫັ້ນນະພີ່ນ້ອງ. ເພາະວ່າວຽກນະກ່ຽວກັບຢືນ ຢືນຕະຫຼອດນະ ເຂົາຊິວ່າລະຢືນເບິດມື້. ເຂົ້າວຽກນະ 7 ໂມງ 45 ເລີກຕອນແລງນະ 4 ໂມງ 15 ຖ້າມີ OT ກະພັກ 15 ນາທີ ແລ້ວກະເຂົ້າເຮັດໂອ ເຂົ້າເຮັດໂອນະ ເລີກໂອຫາ 7 ໂມງ 45 ຄືກັນ 7 ໂມງແລງ 2 ທຸ່ມ ທຸ່ມກວ່າ ຊິເຂົ້າ 2 ທຸ່ມ ແຕ່ມັນເດີນທາງມາບ້ານເຮົາຫັ້ນນະ ທາງມັນຂີ້ລ້າຍ. ຂ້ອຍໄປມື້ນະ ປູ້ ຂ້ອຍວ່າມາຊ້ອມຕາຍບໍ່ ທາງຄຸມເຮົາພິສັງນີ້ ໂອ້ຍ ທາງຂີ້ລ້າຍພີ່ນ້ອງ ທາງຍາກ ມັນກໍເລີຍໄກ. ມີລົດຮັບສົ່ງ ແຕ່ລົດໂຮງງານເອງແຫຼະພີ່ນ້ອງ ເພິ່ນມາຮັບຮອດເຮືອນ. ຂ້ອຍກໍຄິດວ່າໂຕນີ້ກະ ຄັນໄດ້ກະດີ ຄ່ຳມາກະໄດ້ມາເຮືອນ ບາງເທື່ອເງິນເດືອນອອກກະຊື້ຂອງຢູ່ຂອງກິນມາຝາກພໍ່ຝາກແມ່. ຄັນໄປໄທກະຈັກເພິ່ນຊິຢູ່ແບບໃດກິນແບບໃດ ຊິຫາແບບໃດ ຫາກົບຫາຂຽດ ໄປຂຸດ ຂຸດຫຼາຍກະເມື່ອຍ ເປັນລ່ອຍ. ດຽວນີ້ເພິ່ນກະເມື່ອຍອີ່ແມ່ ວຽກນະເຮັດກ່ຽວກັບກ້ອງຖ່າຍຮູບພີ່ນ້ອງ. ສ່ວນເງິນເດືອນນະ ມັນຊິອອກ 15 ມື້ອອກເທື່ອໜຶ່ງ 15 ມື້ອອກເທື່ອໜຶ່ງ ແລ້ວກະພາຍໃນ 15 ມື້ນັ້ນຈະມີຢູ່ປະມານລ້ານໜຶ່ງບໍ່ ລ້ານໜຶ່ງບໍ່ ຫຼືບໍ່ເຖິງລ້ານ ຖ້າບໍ່ມີ OT ຫັ້ນນະ. ທີ່ພວກເຂົາກ່ອນເຂົາເຂົ້າຫຼາຍປີຫະ ເຂົາເວົ້າວ່າບາງເດືອນເຂົາກໍໄດ້ຮອດ 3 ລ້ານ. ແມ່ນຢູ່ ໄດ້ຫຼາຍຢູ່ ແຕ່ຄ່າຄອງເຮົາບັດແຮງແພງຫັ້ນນະພີ່ນ້ອງ ແບບມັນກະບໍ່ພໍໄດ້ເກັບ ມັນພໍແຕ່ໄດ້ຊື້ຢູ່ຊື້ກິນ ແຕ່ກໍຍັງດີທີ່ມີໄດ້ຊື້ຢູ່ຊື້ກິນ. ກໍເລີຍແບບວ່າ ບໍ່ໄດ້ຖ່າຍຄລິບ ບໍ່ໄດ້ຖ່າຍຄລິບຍ້ອນຫຍັງ? ຊັກເຄື່ອງຊັກຂອງ ຕຽມວ່າຊິໄປສະໝັກ ເພາະວ່າໃຜໄປສະໝັກ ເຂົາກໍສະໝັກແລ້ວ ເຂົາກໍເອົາເຮັດເລີຍ ເຂົາບໍ່ໄດ້ໃຫ້ລໍ. ບັດຂ້ອຍໄປ ຂ້ອຍກໍຕຽມໂຕແລ້ວເນາະ ຊັກເຄື່ອງຊັກຂອງ ເອກະສານຄົບ ໄປແລ້ວພັດວ່າ ເຈົ້ານະຜ່ານແລ້ວເດີ ລໍຂ້ອຍໂທ. ຂ້ອຍກໍລໍ ລໍ 5-6 ມື້ເລີຍ. ສ່ວນນາງເຕີຍນະກໍໄປນຳກັນ ໄປນຳກັນ ແຕ່ເອກະສານເພິ່ນບໍ່ຄົບມື້ນະ ເພິ່ນກໍໄດ້ໄປກວດເລືອດມື້ວັນຄານ ແລ້ວວັນທີ 1 ນີ້ເຂົາເອົາໄປແລ້ວພີ່ນ້ອງ. ສ່ວນຂ້ອຍນະຖ້າໃຫ້ຂ້ອຍໂທ ຂ້ອຍກໍບໍ່ຮູ້ວ່າເຂົາຊິໂທມື້ໃດ ຂ້ອຍກໍລໍຕໍ່ໄປ. ເຄື່ອງຂອງທີ່ວ່າຊັກຕຽມໄວ້ຊິໄປ ຈົນເອົາມານຸ່ງກອງເອເຢະຄືເກົ່າ. ອັນທີ່ຈິງກະທາງໂຮງງານເພິ່ນມີຊຸດຢູນິຟອມໃຫ້ສອງຊຸດພີ່ນ້ອງ ສອງຊຸດນີ້ຄືເຮົາເຂົ້າທຳອິດນີ້ໄດ້ສອງຊຸດ ຍັງບໍ່ທັນໄດ້ຜ່ານໂປຣ. ພາຍໃນ 2 ເດືອນນີ້ບໍ່ໃຫ້ເຈົ້າຂາດຈັກມື້ເດີ ເຈົ້າຈັ່ງຜ່ານໂປໄວ. 2 ເດືອນນະພີ່ນ້ອງ ຈັ່ງຜ່ານໂປ. ຖ້າ 2 ເດືອນແລ້ວ ແລ້ວກະເພິ່ນກໍຊິມີຊຸດໃຫ້ອີກສອງຊຸດ ພໍດີສີ່ຊຸດ. ຕາຍແລ້ວເນາະ ສອງຊຸດ ນຸ່ງກັບໄປກັບມາ. ອັນທີ່ກະເຮັດວຽກໃນຫ້ອງແອ ອາກາດກະໜາວໆແດ່ພີ່ນ້ອງ. ເບິ່ງ ຖ້າເຂົາກະຂາຍເສື້ອແຂນຍາວຫັ້ນແຫຼະພີ່ນ້ອງ ໂຕລະ 200,000. ປ້າ ເຈົ້າເຂົ້າໃໝ່ໆ ເຈົ້າຊິມີເງິນບໍ່? ມຶງໄປໃສນະເປົ່າ? ມຶງບໍ່ຢ້ານຜີດອກ? ອ້າວ ໄປຄົນດຽວ ມາຄົນດຽວ ບໍ່ຢ້ານຜີດອກ. ລະວັງເດີ. ອັນນີ້ກໍອອກມານາ ອອກມາຫົດສວນ ແຕ່ຖ່າຍຄລິບກ່ອນພີ່ນ້ອງ ມັນແດດ. ເຮັດວຽກກໍຊິບໍ່ຄ່ອຍມີເວລາວ່າງເນາະພີ່ນ້ອງ ເພາະວ່າອາທິດໜຶ່ງເຮົາເຮັດວຽກຫົກມື້ ພັກແຕ່ວັນທິດ. ວັນທິດນະເຂົາພັກໃຫ້ອັນຊັກເຄື່ອງຊັກຂອງ. ຖ້າມີໂອທີກໍ 9 ໂມງກາງຄືນພຸ້ນແລ້ວຮອດເຮືອນ. ອາກາດໜາວໆແຮງເຕັກເລີຍ. ອັນທີ່ຈິງກໍຂ້ອຍເຄີຍເຮັດແລ້ວຄັ້ງໜຶ່ງ ກໍເກືອບປີເນາະ ຂ້ອຍເຮັດ ຍັງ 5 ມື້ກໍພໍດີຄົບປີ ແຕ່ຂ້ອຍກໍອອກກ່ອນ. ເມື່ອຍເດ້ພີ່ນ້ອງ ຢືນຢູ່ເບິດມື້ເບິດເວັນ. ບາງເທື່ອກໍບີແຂ້ງປັ້ນ ບີແຂ້ງອັນນ້ອຍໆນີ້ໄປຢືນນີ້ກໍເລີ່ມເປັນບີແຂ້ງໃຫຍ່ແລ້ວ ເມື່ອຍ. ແຕ່ກີ້ຂ້ອຍເຮັດນະ ມັນມີກະກາງຄືນນຳເດ້ພີ່ນ້ອງ ແບບພວກເຮັດວຽກກາງຄືນກະ ອາທິດນີ້ເຮັດຕອນເຊົ້າ ອາທິດໜ້າເຮັດກາງຄືນແບບຊີ້ນະ. ຂ້ອຍກໍຖືວ່າໂຊກດີໄດ໋ຕອນນະ ຂ້ອຍບໍ່ໄດ້ເຮັດກາງຄືນ ຂ້ອຍເຮັດແຕ່ກາງເວັນ ເພາະວ່າບ່ອນທີ່ ລາຍທີ່ຂ້ອຍເຮັດນະ ຊິວ່າແລ້ວກໍພະແນກທີ່ຂ້ອຍເຮັດນະ ເຂົາມີແຕ່ກາງເວັນ ກໍໂຊກດີໄປ ເຮົາກໍບໍ່ໄດ້ຫິວນອນ. ຜູ້ໃດທີ່ເຮັດກາງຄືນກໍບໍ່ໄດ້ຄ່ອຍມີເວລາພັກຜ່ອນ ຖືກຍາມອາກາດຮ້ອນກະກັບມາເຮືອນກໍນອນບໍ່ໄດ້ ມັນຮ້ອນມັນເອົ້າ. ບາງບ່ອນກໍຫຼີກໄລ່ສຽງຕູ້ສຽງເພງ ນອນບໍ່ຫຼັບເນາະ ກາງເວັນເລີຍ. ກາງຄືນພັດໄປເຮັດວຽກແຕ່ອັນແລງໆຫັ້ນ ຈົນສອດແຈ້ງ. ຂ້ອຍກໍຖືວ່າໂຊກດີ. ອັນນີ້ກໍຊິກັບໄປເຮັດໃໝ່ພີ່ນ້ອງ ບໍ່ຮູ້ວ່າຊິເປັນແບບໃດ. ເງິນເດືອນກໍຄືວ່າຫັ້ນແຫຼະ ເຂົ້າໃໝ່ກໍເງິນເດືອນຍັງບໍ່ທັນແພງ. ຖ້າຜ່ານໂປແລ້ວເປັນນ້ອງເກົ່າແລ້ວ ເພິ່ນກໍຊິເພີ່ມ ກໍຊິຫຼາຍຢູ່ບໍ່ ຮອດຢູ່ບໍ່ 50,000 ເພີ່ມກໍໄດ້. ເງິນເດືອນບ້ານເຮົາກໍບໍ່ຊິແລ້ວ ບໍ່ແພງດອກ ຖ້າ ທຽບເປັນເງິນບາດບໍ່ແພງດອກພີ່ນ້ອງ ພໍໄດ້ຊື້ຢູ່ຊື້ກິນ ພໍບໍ່ໄດ້ເບິ່ງປາກໝູ່. ເວົ້າໄປກ່ອນ ຈະເຮັດໄດ້ຫຼືບໍ່? ຕ້ອງໄດ້ຊິວະ ແຕ່ເກົ່າກໍຍັງເຮັດໄດ້. ລໍຖ້າເຂົາໂທ ຍັງບໍ່ໂທ ຈັກວ່າຊິຮອດປີໃໝ່ພຸ້ນບໍ່ຈັກ. ແຕ່ກະວັນເທດສະການກະມີໃຫ້ພັກຢູ່ພີ່ນ້ອງ ແຕ່ວັນພັກກະບໍ່ຄ່ອຍຫຼາຍ ສອງມື້ສາມມື້ ສົງການກະ ວັນສົງການກະພັກວັນທີ 13 ຫາວັນທີ 17 ບາ. ຫາວຽກເຮັດງານທຳນະພີ່ນ້ອງ ຢູ່ແບບນີ້ຕາຍ ບໍ່ມີເງິນໃຊ້. ເທົ່ານີ້ແຫຼະພີ່ນ້ອງ ວຽກຊິມາແຈ້ງ ບໍ່ແມ່ນກິນດອງ ບໍ່ແມ່ນເອົາຜົວ ບໍ່ແມ່ນກິນດອງດອກ ຊິໄປວຽກ. ລໍຖ້າທາງໂຮງງານເພິ່ນໂທມານັດຢູ່. ເຜັດ ກະຢ່າພາວລືມກັນເດີ ເປັນແນວໃດກະຊິລົງຄລິບຢູ່ພີ່ນ້ອງ ແຕ່ມັນກະຊິບໍ່ລົງໄດ້ປົກກະຕິ. ກະສຳລັບຄລິບນີ້ກະຝາກກົດໄລກົດແຊ ຝາກເປັນກຳລັງໃຈໃຫ້ເດີພີ່ນ້ອງເດີ. ສ້າງເງິນເດືອນຢູທູບນະ ບໍ່ໄດ້ດອກພີ່ນ້ອງ ເປັນປີແລ້ວກໍບໍ່ເຫັນໄດ້ເງິນຈັກເດືອນເລີຍ ເປືອງແຕ່ເນັດ. ຈາກອັນຫຼຽນທີ່ວ່າຫວ່າງຫັ້ນຫະ 15 ຫຼຽນ ຕອນນີ້ເຫຼືອ 5 ຫຼຽນ ມາຕັດໄປເລີຍ ເພາະວ່າແຕ່ລະເດືອນເຂົາຈະຫັກໄປ 30 ເປີເຊັນ 30 ເປີເຊັນ ແບບນີ້ບໍ ຫຼຽນຂ້ອຍມັນຈັ່ງເບິດ ມັນເລີຍບໍ່ຮອດ 100 ຈັກເທື່ອ. ພີ່ນ້ອງ ພໍ້ກັນຄລິບໃໝ່ເດີ ສະບາຍດີ. ຊິໄປຫົດສວນຕໍ່ພີ່ນ້ອງ ຄຸນແພກໍຮ້ອງຫາໝູ່ແລ້ວເນາະ. ຢູ່ນານີ້ງຽບໆ ແລ້ວໄຮ່ແລ້ວນາເລີຍ ແບ້ກໍປະຢູ່ນາ ຖ້າເພິ່ນໄປໄກກໍມາແລ້ວຊິຄົບ. ໂອ້ຍ ແມງອັນນີ້ກໍຕອມ.